ເມື່ອ FC ຫຼືວ່າສາວສຸກທ້ອງ ພີ່ນ້ອງ FC ຖາມໜຸ່ມນ້ອຍວ່າ ລະຫວ່າງແມ່ຫວາກັບອັງເປົາ ຄິດຮອດໃຜຫຼາຍກວ່າກັນ ພີ່ນ້ອງ ມາຟັງຄຳຕອບນຳກັນ. ແກງໜໍ່ໄມ້ໃສ່ໄຂ່ມົດແດງ ພີ່ນ້ອງ ເປັນຕາແຊບຂະໜາດເລີຍ. ຮູ້ສຶກຫິວເຂົ້າຂຶ້ນມາທັນທີເລີຍ. ປາດ ປາດ ໜໍ່ໄມ້ເຕັມເລີຍ ພີ່ນ້ອງ ເບິ່ງ ປາດ ໜໍ່ໄມ້ເຕັມເລີຍ. ເປົາ ເຫັນໄໝ ໜໍ່ໄມ້ແມ່ເຕັມເລີຍ. ປາດຕິໂທ. ເປົາເອີຍ ແມ່ຢູ່ນີ້. ມາແລ້ວຄັບແມ່ ແມ່ຄັບ. ຂຶ້ນໄດ້ເຫລອ? ໂອ້ຍ ຫົວຊິຕຳຊະເນາະ. ໂອ້ຍ ເກັ່ງແທ້. ປາດ ໄດ້ຫຼາຍຢູ່ເດີ ພໍແກງກິນແລງເລີຍພີ່ນ້ອງ. ໄດ້ຫຼາຍເຕີບພີ່ນ້ອງ ໄປຫາໜໍ່ໄມ້ກັບອັງເປົາ. ເໜື່ອຍໄໝລູກ? ສະບາຍດີເດີພໍ່ແມ່ພີ່ນ້ອງ. ມື້ນີ້ຊິເຮັດແກງປ່າໃສ່ດອກຄອນແຄນ ແລ້ວກະເຮັດແກງໜໍ່ໄມ້ໃສ່ຜັກສະແງະເນາະພີ່ນ້ອງ. ໂຕກຽວຊື້ດອກແຄນມາສະອອນເດ້ ງາມກະງາມແທ້ໆ. ແມ່ກະໄດ້ກິນແກງດອກແຄນແລ້ວມື້ນີ້ ງາມ. ແກງໜໍ່ໄມ້ສຸກແລ້ວເດີ ເປັນຕາແຊບແຮງ. ປາດຕິໂຕ ພີ່ນ້ອງ ແກງໜໍ່ໄມ້ຍາມນີ້ຖືວ່າສຸດຍອດ ສຸດຍອດປາຍມະຂາມ ສຸດຍອດໃບອ່ອນເລີຍ. ແກງປາກົດໃສ່ດອກຄອນແຄນ ໃສ່ໄຂ່ມົດແດງ ແລ້ວກະແກງໜໍ່ໄມ້ພີ່ນ້ອງ ໃສ່ໄຂ່ມົດແດງ. ປາດ ຕາແຊບຂະໜາດເລີຍ. ມາເດີພໍ່ແມ່ພີ່ນ້ອງ ກິນເຂົ້າແລງນຳກັນເດີ. ມື້ນີ້ກິນເຂົ້ານອກບ້ານ ນອກບ້ານຂອງລາວບໍ່ເໝືອນກັນເດີພີ່ນ້ອງ. ຊີມເບິ່ງກ່ອນເດີ. ແມ່ຊີມດູບັດນີ້. ແກງໃສ່ນ້ຳປາເດີ ບໍ່ໄດ້ໃສ່ປາຮ້າເນາະພີ່ນ້ອງ ບໍ່ໄດ້ໃສ່ປາແດກ. ອ້າ ແກງໜໍ່ໄມ້ສົດນີ້ນະພີ່ນ້ອງເອີຍ. ຊີມເບິ່ງກ່ອນເດີ ແຕ່ວ່າຊີມເບິ່ງຕອນແກງກະແຊບໆເດນີ້. ກິນຮ້ອນຊ້ອນກາງລ້າງມືເນາະພີ່ນ້ອງ. ປ້າ ຊີມເບິ່ງແກງໜໍ່ໄມ້ກັນເດີ. ພໍດີເລີຍ. ລົດຊາດນີ້ແຫຼະພີ່ນ້ອງເອີຍ ແຊບ. ໜໍ່ໄມ້ຫວານ ແຊບໆ. ມາເດີພີ່ນ້ອງ ທີ່ລາວ ທີ່ໄທ ທີ່ຕ່າງປະເທດ ກິນນຳແມ່ຫວາເດີ. ແກງປາ ແກງປາກົດ ມີນາງຊື້ມາໃຫ້ ຝາກມາ ລູກຊຸບໄປຊື້ມາ ແກງໃສ່ດອກຄອນແຄນ ດອກຄອນແຄນ ຍາມເດືອນ 3 ນີ້ແຫຼະ. ແຊບບໍ່ແມ່? ເອີ ແຊບ. ດອກຄອນແຄນກະອວບໆເລີຍພີ່ນ້ອງ. ແກງໄປແກງໃສ່ໄຂ່ມົດແດງ ອ້າ ຈະແມ່ນແຊບ. ໂອ້ ແຊບໆ. ດອກຄອນແຄນກະມົກໆ. ເດືອນ 3 ດອກຄອນແຄນຕຸ້ຍໆ ພີ່ນ້ອງ. ຕອນປາກິນນຳແມ່ກ່ອນ. ແກງໜໍ່ໄມ້ບໍ່ໄດ້ໃສ່ຫຍັງເລີຍພີ່ນ້ອງ. ກິນໂລດ. ແກງໜໍ່ໄມ້ນະ ແກງໜໍ່ໄມ້ແບບສົດໆ ໃສ່ໄຂ່ມົດແດງ. ນີ້ ເອົາຕອນປາໃສ່ແກງໜໍ່ໄມ້ເລີຍ. ໜາວບໍ່? ເຢັນສະບາຍແລ້ວບັດ. ມາໃຫ້ແມ່ເພິ່ນພີ່ນ້ອງເອີຍ ເປັນຢູ່ຫຼັງບ້ານເລີຍ ມີບ່ອນຊ່ອນເດ້ ກຸ່ມດຽວ. ແກງໃສ່ເຫັດປວກເດ້ເນາະແມ່. ຄວາມງາມ ແກງແທ້ປີນີ້. ໂອ້ຍ ໜ່ວຍແບບນີ້ ເກັບໃນໄວ້ປູກເນາະ. ບໍ່ເຄີຍເຫັນ. ເກີດກັບຫັ້ນເລີຍ. ປູໄວ້ໃສ່ແກງເຫັດປວກ ພີ່ນ້ອງ ຄືຊິແຊບ. ຊິເບິ່ງກະ ຜັກກະເດົາກຳລັງບານ ເກີດເຫັນຢູ່ຫັ້ນນະ. ຮອດລາບປູລາບປານີ້ເນາະແມ່. ໃຫ້ແມ່ຫວາກິນລົດເບົາຫວານ ກິນເບິດໜ່ວຍໜຶ່ງແລ້ວແມ່ຫວາກິນ. ເປັນຢາເຮີ້ຍ. ຈີ່ແຊບແມ່ເອີຍ. ຢາບໍ່ ອ້າຍຜັກມາກໍມີ ມາກໍມີ. ເອົາເບິດຢາກ້ອນໜຶ່ງ ຈະເອົາຢູ່ມະລະຂີ້ນົກ. ມະລະຂີ້ນົກ. ອະໄລ. ເປັນໃດແມ່ ແຊບບໍ່ ປາກົດ ປານ້ຳຂອງ? ເອີ ເນາະ. ແກງໜໍ່ໄມ້ພີ່ນ້ອງ ກໍດຽວຫັ້ນແຫຼະ ຫົດນ້ຳເອົາ ກໍອື່ນບໍ່ອອກ ບໍ່ໄດ້ຫົດນ້ຳເນາະ. ໄດ້ກິນເບິດປີ ພໍໄດ້ກິນ. ບັດນີ້ກໍເດືອນ 4 ພຸ້ນແຫຼະໄດ້ແກງ. ເຮົາຫົດນ້ຳມັນອອກອີກຫະ. ຫົດນ້ຳມັນກໍຮັກເພິ່ນດຸໆ ພີ່ນ້ອງ ເພິ່ນ ແຕ່ຄັນບໍ່ຮັກນີ້ແລ້ວເລີຍເດ້ ບໍ່ອອກເລີຍ. ຫອມຜັກສະແງະພີ່ນ້ອງເອີຍ. ສຸດຍອດເລີຍແກງໜໍ່ໄມ້. ໃສ່ປາຮ້າແຊບເອີຍ ໝີພີ່ນ້ອງເອີຍ ແຊບ ແກງກໍແຊບ ຕຳກໍແຊບ. ເອີຍ ໝີເປັນຄົນມັກກິນຕຳ ເພິ່ນເຮັດປາຮ້າຂາຍພຸ້ນແຫຼະພີ່ນ້ອງ. FC ເພິ່ນກະສັ່ງໄປຊິມຢູ່ໃດ໋ ເອີຍ ໝີກະເຮັດໃຫ້ໃໝ່ໆເລີຍພີ່ນ້ອງ ສັ່ງໄປຊິມ 10 ກວ່າຕຸກມື້ນະ. ຖ້າສັ່ງແລ້ວຕ້ອງສັ່ງເປັນແບບຫຼາຍໆຕຸກເດີພີ່ນ້ອງ ມັນຈັ່ງຄຸ້ມຄ່າຝາກ ເພາະວ່າປາຮ້າເອີຍ ໝີບໍ່ໄດ້ໃສ່ສານກັນບູດ ແບບຕ້ອງຝາກຫ້ອງເຢັນເທົ່ານັ້ນ ຝາກທຳມະດາບໍ່ໄດ້. ລາຄາຄ່າຝາກກໍເລີຍວ່າ ແມ່ນ ໜ້ອຍ ໜຶ່ງ ຝາກອັນລົດເຢັນເນາະ. ຝາກທຳມະດາເລີ່ມຕົ້ນ 45 ບາດພີ່ນ້ອງ. ຝາກແບບເຢັນແລ້ວເວົ້າເປັນ 200 300 ພຸ້ນນະ. ແພງ. ໄຂ່ມົດແດງກໍນັບມື້ເລີ່ມຕຶງແລ້ວນະແມ່ເນາະ. ເອີ ເລີ່ມຕຶງ ເລີ່ມຕຶງແລ້ວ ແຊບ. ດອກແຄນຄວາມມະມຸກ. ດອກຄອນແຄນຄັກຂະໜາດເລີຍ. ໄປຕະຫຼາດທ່າອຸເທນມື້ນະ ຢາກໄດ້ຈັກມັດໜຶ່ງ ບໍ່ມີເລີຍ ດອກຄອນແຄນ ເອື້ອຍນາງເພິ່ນວ່າ ສາມມັດ 50,000 ກີບພີ່ນ້ອງ. ລາຄາແພງຢູ່ເດ້. ແພງກໍຢາກ. ແມ່ມັກພີ່ນ້ອງ ກໍເລີຍຊື້ສູ່ແມ່ກິນ. ປີລະເທື່ອເນາະ ເພື່ອເພິ່ນຊິອອກ. ປີນີ້ກິນສອງເທື່ອແລ້ວເດ້ ໃຊ່ໄໝ? ຫວານນະພີ່ນ້ອງ ຫວານແລ້ວກໍຫອມ. ລອງຊິມປາກົດກ່ອນພີ່ນ້ອງເອີຍ. ກິນແລ້ວກິນຄົນດຽວກໍບໍ່ເບິດແມ່. ເປັນບິເຄິ່ງຕົວໃຫຍ່. ມື້ນັ້ນເນາະພີ່ນ້ອງ ເຂົ້າເຈົ້າທີ່ອັນນ້ອງໂຕກຽວເວົ້າໂລ 40 ກວ່າບາດນະ ຖ້າເອົາເງິນບາດ ເງິນແບບແບັງ 20 ໄປຊື້ກະ ເຂົາເຈົ້າໄລ່ 40 ກວ່າບາດ ຖ້າວ່າໄລ່ແບບສະເລ່ຍແບບໃສ່ແບັງພັນນະ 680,000 ກະຖືກຢູ່ 32 ບາດພີ່ນ້ອງ. ແຕ່ວ່າສົມມຸດວ່າເຮົາເອົາແບັງ 20 ເນາະ 20 ບາດຫັ້ນນະ ໄປຊື້ເຂົ້າເຈົ້າ ຫຼືວ່າເຂົ້າສວຍນະພີ່ນ້ອງ ມັນກະຊິ ເຂົາເຈົ້າກະຊິໄລ່ 40 ຫຼືວ່າ 45 ບາດພຸ້ນແຫຼະ ໂລໜຶ່ງຫັ້ນນະເນາະແມ່ເນາະ. ຄືແບັງຍ່ອຍນະ ເພິ່ນຊິບໍ່ໄລ່ເຕັມເດີພີ່ນ້ອງ ບໍ່ຄືແບັງພັນ. ແບັງຍ່ອຍເພິ່ນຊິໄລ່ອັນຖືກ. ແມ່ນ. ກວ່າແບັງໃຫຍ່. ຄັນຢາກຊື້ຖືກ ເຮົາກະແບບໄປແລກເງິນກີບ ແລ້ວກະໄປຊື້. ແບບນັ້ນແລ້ວ. ແມ່ນ. ຢູ່ໄທໂລເທົ່າໃດເດ້? ເຂົາເຈົ້າອັນເຮັດເຂົ້າຜັດຢູ່ຮ້ານອາຫານນະແມ່ ຕອນເຮົາຢູ່ໄທນະ ເພິ່ນໃສ່ເຂົ້າຫອມມະລິເກົ່າມາເຮັດເຂົ້າຜັດອັນແຊບໆ. ບໍ່ແມ່ນໄດ້ຊິເອົາເຂົ້າເຈົ້າໃໝ່ຄືເຮົາ. ເຂົ້າເຈົ້າໃໝ່ເວລາມາຫຸງມາຜັດມັນບໍ່ແຊບ ພີ່ນ້ອງ ແຊບ. ກິນເບິດສອງໜ່ວຍ. ວ່າຕົວແມ່ວ່າສອງໜ່ວຍ ມັນຂົມຫຼາຍ ແຕ່ວ່າໃນມັນລະແຊບເນາະ. ຕົ້ມປົ່ນ ມັນເນາະ ຕົ້ມປາແລ້ວປົ່ນແລ້ວກິນກັບນີ້ລົດເຂົ້າກັນ. ແມ່ນ ເບິດ ແມ່ນແຫຼະ ແບບນີ້ຄ່ະ. ມັນບໍ່ເຂົ້າກັນເລີຍ ກິນໄດ້ຢູ່ເລັກນ້ອຍ. ມື້ເຊົ້າເນາະ ປົ່ນປາແຈ່ວປາ ມື້ເຊົ້າ ຕົ້ມປາກົດປົ່ນເປັນໂຕເນາະ. ກິນໃນມັນກ່ອນພີ່ນ້ອງ. ໃນໃຫຍ່ໆ ມັນໄດ້ໃນມັນໄດ້ ໃນມັນ ເນາະ. ມັນຍຳແປກ ມັນບໍ່ລະມັນ. ອັງເປົາທຳງານອີກແລ້ວ ທຳງານທຸກວັນ ອັງເປົາ. ເກີດທຳມະຊາດບໍ່ໄດ້ຫົດກໍຍັງງາມສ່ຳນີ້ນຳແມ່. ເພິ່ນວ່າຊິຫົດນ້ຳ. ອ້າວ ແມ່ໄປເຫັນ ແມ່ວ່າຊິບອກເຈົ້າກໍລືມ. ບໍ່ ປ້າ ຕົວໝາກສະໄລເປັນຄຸມໆຢູ່ວ່າ. ຄືບໍ່ເປັນຍາມເຫັດປວກແດ່ນະແມ່ເນາະ. ເອົາມາປູກໄວ້ ບັດມັນໜ່ວຍເຫຼືອງນະພີ່ນ້ອງ ມາຈາດໄວ້. ດົນຢູ່ຍາມເຫັດປວກ. ຄັນຫົດນ້ຳກໍຫົດຍາມເຫັດປວກ ເພາະມັນຫາເກີດນີ້. ຄຸມນ້ອຍໆໜຶ່ງ. ເອົາໄປຫົດໃສ່ ເອົາໃນມັນໄວ້ບໍ່ໄດ້ບໍ່ແມ່? ມັນກໍແຕກ. ໃນແກ່ມັນໄວ້ບໍ່ໄດ້ບໍ່? ໄດ້ ກໍຊິຮອດຍາມເຫັດປວກແລ້ວມາປູກເນາະ. ຍາມຝົນກໍເລີ່ມຈາດປູກ ເດືອນ 5 ນັ້ນແຫຼະ. ຖາມນ້ອງນ້ອຍວ່າ ລະຫວ່າງແມ່ຫວາກັບອັງເປົາ ຄິດຮອດໃຜຫຼາຍກວ່າກັນພີ່ນ້ອງ? ມາຟັງຄຳຕອບນຳກັນ. ຄິດຮອດທໍ່ກັນພີ່ນ້ອງ. ແມ່ຫວາກັບອັງເປົາ ແບບວ່າເພິ່ນໝາຍເຖິງຄວາມຄິດຮອດເນາະ. ຖ້າວ່າຄວາມຮັກກໍຕ້ອງຮັກແມ່ຫຼາຍກວ່າ ແຕ່ວ່າເວົ້າເຖິງຄວາມຄິດຮອດຫັ້ນນະ ຄິດຮອດທໍ່ກັນ. ນ້ອງໂຕກຽວຫົວ ຫົວ ເວົ້າສູ່ແມ່ຟັງ ແມ່ກໍຫົວເນາະແມ່. ແພງໄດ໋ ແພງໄດ໋. ແພງອັງເປົາກໍດົມ ແພງອັງເປົາພີ່ນ້ອງເອີຍ. ນ້ອງນ້ອຍນະ ດົມເພາະອັງເປົາ. ນ້ອງໂຕກຽວວ່າ ນ້ອງໂຕກຽວວ່າ ນ້ອງເອີຍ ອາບນ້ຳໃຫ້ເປົາແດ່ ມັກດົມອັງເປົາຫັ້ນວ່າ. ເພິ່ນພັດບໍ່ດຸປານໃດເນາະ ເພິ່ນໃສ່ແມສເດ້ແມ່ ເພິ່ນດົມຫາ ໃສ່ແມສແລ້ວເພິ່ນກໍເຮັດດົມແຫຼະ ເພິ່ນບໍ່ໃສ່ແມສເພິ່ນກໍບໍ່ດົມ. ນ້ອງນ້ອຍນະ ໝາແລ່ນຂຶ້ນໄປເຫົ່າມື້ຄືນປະມານ 1 ໂມງ 2 ໂມງ ເຫົ່າ 2 ໄດ້ຍິນສຽງລົດໄຟພີ່ນ້ອງ. ມັນມີຄົນມາລອຍການຢູ່ປະຈຳ. ມື້ນັ້ນພີ່ນ້ອງ ອັນແມ່ຫວາລະເຫັນເງິນເນາະ ເຫັນເງິນໃນເລກເງິນນະ 68 ເບິດພື້ນເພິ່ນໃຫ້ ເບິດພື້ນເພິ່ນໃຫ້. ນ້ອງໂຕກຽວກໍຊື້ 68 ແລ້ວມັນອອກ 69 ແລ້ວງວດຕໍ່ມາເນາະ ເລກລາວບໍ່ໄດ້ນຳ ອອກ 68 ເປະຕາມເງິນເລີຍ. ຈັກມາໃສ ໃຫ້ລູກລະເບິ່ງ ກ້ອງເອີຍ ນີ້ເລກຫຍັງນີ້ ເລກຫຍັງວະ ໃຫ້ແລ້ວນີ້ວ່າ ເອົາແມ່ ຜິດສາມໂຕ ຫົກໂຕຫາພີ່ນ້ອງ ຜິດສາມໂຕ ຖືກສາມໂຕ. ໂອ້ຍ ນີ້ວ່າເສຍດາຍເດ້. ເພິ່ນສຸດແຕ່ຢາກໃຫ້ໂຊກພີ່ນ້ອງວ່າ. ມັນຕະກຽວວ່າ ໂອ້ຍ ເພິ່ນອີ່ຕົນແມ່ຫວາບໍ່ ແມ່ຫວາໄປຫາໝໍບ່ອຍ ໄປຫາໝໍດຸ. ຖ້າຊື້ກໍຖືກເອົາດິ. ຖືກລະ ຊື້ຕ້ອງຊື້ເລກສອງໂຕ ເລກທ້າຍ. ເພິ່ນຢາກໃຫ້ ນັ້ນແຫຼະ ເອົາບໍ່ເປັນ. ບອກບາດນີ້ລະບອກງວດເປະໆໂລດເນາະແມ່ເນາະ. ເຮົາບໍ່ຄ່ອຍໄດ້ຊື້ນະພີ່ນ້ອງ ຖ້າຜັນຈັ່ງຊື້ນະແມ່ເນາະ. ບໍ່ໄດ້ຊື້ດຸດັນ ແມ່ກໍບໍ່ເຄີຍຫຼິ້ນອີກ. ເຈົ້າສຸກກັບພັນຄັກພັນແນ່ອີ່ຫຼີ ບໍ່ໄດ້ຈັ່ງຊື້ພີ່ນ້ອງ ເພາະນັ້ນພໍດີບໍ່ຮູ້ເລກຊື້. ແມ່ນ ບາງເທື່ອຜັນເຮົາບໍ່ຈື່ພີ່ນ້ອງເອີຍ. ບອກໃຫ້ລູກ ຢ້ານວ່າລູກຊື້ ມັນອອກມາພັດ ກອກຊື້ບໍ່ກອກ ບໍ່ໄດ້. ເສຍດາຍຊື້ແລ້ວ. ຊື້ກໍໃຫ້ຊື້ຫົກໂຕໂລດໄດ້ແມ່ຫວາ. ແຕ່ບ້ານນາໂດດນີ້ຖືກມື້ນະຫົກໂຕແມ່ ເປັດໄກ່ 400 ລ້ານ. ຈັກປານໃດເດ້ ຊິຮອດຄິວພີ່ນ້ອງ FC ເດ້ ຖືກຢູ່. ງວດນີ້ນະພີ່ນ້ອງເອີຍ ຂໍໃຫ້ ດີໃຈເດ້. ຂໍໃຫ້ພີ່ນ້ອງ FC ຖືກລາງວັນໃຫຍ່ເດີພີ່ນ້ອງເອີຍ. ຄືເຫັນເງິນກໍຄືດຽວ ກໍບໍ່ກ້າບອກ FC ບາດບໍ່ຖືກພັດ ໂອ້ ແມ່ວ່ານີ້ ເຂົາວ່າ ໃຫ້ໂຕກຽວນີ້ແຫຼະ ໂຕກຽວ ເອົາເພິ່ງເບິ່ງແມ່ ແມ່ນຫຍັງນີ້ ເງິນນີ້ຈັກມາທາງໃດ ມັນຢູ່ນຳແມ່ນີ້ວ່າ ຢູ່ບໍ່ຢູ່ໃນກະປ໋ອງ. ສຳລັບສາວສຸກນີ້ ໃຜເອົາໃສ່ວະ ຄັນເກັບໄດ້ເງິນນີ້ ສ່ວນຫຼາຍເພິ່ນໃຫ້ໂຊກແຫຼະ ເກັບໄດ້ໃບໜຶ່ງ. ກະປ໋ອງເບິ່ງເຈົ້າ ອັນໃຜເອົານັ້ນລະກະປ໋ອງ ໃຜເອົາໃສ່ ບໍ່ຮູ້ເລີຍ. ບໍ່ມີໃຜເອົາໃສ່ບໍ່ ແມ່ວ່າ ຂ້ອຍກໍເຄີຍເກັບໄດ້ສອງສາມຄັ້ງກໍອອກເງິນນະ ອອກກັບຕົວເລກເງິນນັ້ນເລີຍ ເພິ່ນໃຫ້ໂຊກບາງເທື່ອ ເອົາບໍ່ເປັນ ບາງເທື່ອກໍບໍ່ໄດ້ຊື້ ບໍ່ຄິດວ່າເພິ່ນຊິອອກ. ກໍເລີຍວ່າບໍ່ໄດ້ໃສ່ໃຈນຳມັນເນາະ. ບໍ່ໄດ້ໃສ່ໃຈແລ້ວ ເອົາເລກເງິນແລ້ວກໍບອກໃຫ້ລູກລະ ເອົາກອກອັນນີ້ ຈັກເລກໄປສັງນີ້ ກອກກະບືເພິ່ງເບິ່ງ ເລກໄກ່ເຮົາຊື້ມື້ນັ້ນກໍບໍ່ອອກ ຊື້ອີກແມ່ ແມ່ວ່າ ຊິອອກງວດນີ້ແຫຼະ. ແມ່ ໄປວັດ ບໍ່ຢູ່ພີ່ນ້ອງເອີຍ ບໍ່ໄດ້ເອົາລະ. ໄປວັດຫາ ເພິ່ນບອກເລກຕະຫຼອດ ຢູ່ໃນວັດຫັ້ນນະ ເພາະວ່າຕອນນັ້ນເຮົາພັດທຳບຸນບ່ອຍເນາະພີ່ນ້ອງ ບອກເລກຕະຫຼອດ ກ່ຽວກັບແມວນະພີ່ນ້ອງ ຊິອອກເລກແມວເທົ່າໃດບອກຕະຫຼອດເລີຍ. ຮອບນັ້ນພັດແມວນະ ຂຶ້ນໄປນັ່ງຢູ່ໃນພະເລີຍ ເທິງພະເລີຍ ນັ່ງຢູ່ໃນມືເພິ່ນໃຫ້ ພັດລືມຊື້ ແມ່ເອີຍ ດວງບໍ່ໃຫ້. ບັດຕໍ່ມາບັດນີ້ພີ່ນ້ອງ ດົນເຕີບ ແມວໂຕນັ້ນນະ ເພິ່ນເອົາມາຢູ່ໃໝ່ເນາະ ປົກກະຕິແຫຼະ ເພິ່ນຊິບໍ່ລົງມາຫາຄົນເດ້ແມ່ເອີຍ ເພິ່ນຢ້ານໝາ. ປົກກະຕິຢູ່ແຕ່ຄືພຸ້ນ ເທິງພຸ້ນ ແຕ່ມື້ນັ້ນເຮົາໄປຈັງຫັນພາ ມັນຖູ ຖູເຮົາ ເຮົາ ໂອ້ຍ ວ່າ ເດັກແມວໄດ໋ນີ້ວ່າພີ່ນ້ອງ ເພາະວ່າປົກກະຕິແລ້ວເພິ່ນຊິບໍ່ລົງມາວ່າ ມີໝາອັ່ງເປົາໄປນຳ ເພິ່ນກໍຍັງລົງມາວ່າ ໂອ້ຍ ໃຫ້ເລກແທ້ໆວ່າ ແມ່ ພັດໄປຊື້ເລກແມວບ້ານອອກແມວປ່າ. ໂອ້ຍ ຄຳແມວຢູ່ບ້ານເນາະ ເຂົາກໍວ່າແມວບ້ານວ່າ ໄປອອກແມວປ່າ. ແລ້ວພັດ ເງິນເມື່ອວານນີ້ລະມາໄດ້ ແປກວ່າບໍ່ໃຫ້ລູກຊື້ ກໍໝັ້ນໃຈວ່າລູກຊິຊື້ແລ້ວ. ຍ່າຈ້ອຍບອກເລກເລີຍແມ່ ໄປວັດ ກໍຖືກ ກໍຖືກແລ້ວ ໃຜຫູດີກໍໄດ້. ບັດນີ້ເພິ່ນເວົ້າ ເພິ່ນເວົ້າປະມານວ່າ ຄວາຍເລືອດແດງຫວາ ນ້ອງ ຄວາຍເລືອດແດງ ຊອຍຈຸອີ່ຫຍັງນີ້ແຫຼະ ເພິ່ນເວົ້າຫັ້ນນະ ງົວເລືອດແດງ ເພິ່ນເວົ້າຫາ ຊອຍຈຸອີ່ຫຍັງນີ້ແຫຼະ ແລະເລກງົວນັ້ນບໍ່ມີເນາະພີ່ນ້ອງ. ກວາງຫັ້ນນະ ຍາທ່າລະເວົ້າກວາງຫວາ ແລະໂນໂຕກຽວລະເວົ້າວ່າ ໂອ້ ຫວາ ຄັນບໍ່ແມ່ນງົວກໍຕ້ອງແມ່ນຄວາຍຫວາ ຄ່ຳມາອອກເລກຄວາຍອີ່ຫຼີພີ່ນ້ອງ. 09 6 09 ກັບອີ່ຫຍັງ ແມ່ນເດ້ເພິ່ນບອກ. ແມ່ນເດ້ຫາແມ່ 89 ແມ່ນ ແຕ່ວ່າບໍ່ໄດ້ຊື້ເດ້ຫາແມ່ເອີຍ ບັດຊິຊື້ລະຄິດບໍ່ອອກ ບັດດວງຊິບໍ່ໃຫ້ເນາະ. ບ້ານນີ້ລະພໍຊື້ ແມ່ກໍບອກວ່າ ບໍ່ໄດ້ນຳເລກພີ່ນ້ອງ. ປ້າ ພີ່ນ້ອງເອີຍ ຄ່ຳມືດຕື່ນຕາແລ້ວ ແນມບໍ່ເຫັນໜ້າເດີບາດນີ້. ໂອ້ຍ ໂໜ່ງເອີຍ ມາເອົາເດີ ບັກເປົານີ້ ພີ່ນ້ອງ ໄລ່ເປັດເຫົ່າເປັດ ເພາະວ່າໂດດລົງນ້ຳ. ໂອ້ຍ ໂອ້ຍ ພີ່ນ້ອງເອີຍ ຍາມຮ້ອນນະ ອາບເບິດມື້ ອາບນ້ຳ ບໍ່ໄດ້ມີຂົນ ເລືອກຫົວອັ່ງເປົາ ໄຄແນ່ ຕັດຂົນເພິ່ນນະພີ່ນ້ອງ. ເພິ່ນມັກກະໂຕນນ້ຳນັ້ນ ເປົານີ້ ມັກອາບນ້ຳ ຂີ້ດື້ອີ່ຫຼີ. ໄລ່ເປັດກະອັນດັບໜຶ່ງ ໄລ່ເປັດເຂົາທຸກລົງໜອງ. ແນ່ນອນຢູ່ແລ້ວເນາະເປົາ ເພາະວ່າລອຍເປັນ ແມ່ນລອຍໄປຕາມໜອງ ເປັດເຂົາທຸກຈະບໍ່ໄດ້ຂຶ້ນມາກິນ. ເມື່ອ FC ຫຼືວ່າສາວສຸກທ້ອງ ພີ່ນ້ອງ FC ຝາກເງິນມາໃຫ້ສາວສຸກ ເພື່ອໄປບຳລຸງເດັກໃນຄັນເນາະພີ່ນ້ອງ. ອ້າວ ເພິ່ນບໍ່ປະສົງອອກນາມບໍ່? ພີ່ສັນ ໂອ້ FC ຈາກໄທເດີພີ່ນ້ອງ. ຂໍຂອບຄຸນ ຂອບຄຸນພີ່ສັນຫຼາຍໆເດີເນາະ ຝາກເງິນໃຫ້ສາວສຸກເນາະພີ່ນ້ອງ. ສາວສຸກກະໄປຊື້ແນວມາບຳລຸງ ຊື້ເປັນນົມນີ້ແຫຼະເນາະ ນົມທີ່ວ່າເພິ່ນໃຫ້ກິນບຳລຸງ. ສ່ວນວິຕາມິນກະໄດ້ແລ້ວ ມື້ນັ້ນສາວສຸກຊື້ຢູ່ຄລີນິກໄທເນາະພີ່ນ້ອງ. ຂໍຂອບບຸນຂອບຄຸນພີ່ສັນຫຼາຍໆເດີເນາະ ຂໍໃຫ້ພີ່ສັນມີສຸຂະພາບຮ່າງກາຍແຂງແຮງ ອາຍຸໝັ້ນຂວັນຍືນເດີ ແຄ້ວຄາດປອດໄພ ຫາເງິນຄຳກໍຂໍໃຫ້ໂຊກໝານ ລ່ຳລວຍ ລ່ຳລວຍຍິ່ງໆຂຶ້ນໄປເດີ. ຝາກເງິນໃຫ້ສາວສຸກເນາະພີ່ນ້ອງ ດີອົກດີໃຈຫຼາຍໆເນາະ ທີ່ເພິ່ນຮັກແພງສາວສຸກ. ພໍແຕ່ເພິ່ນຮູ້ຂ່າວເນາະພີ່ນ້ອງ ເພິ່ນກະແຊັດມາຫານ້ອງໂຕກຽວເລີຍ ເພິ່ນວ່າ ຝາກຕັງໃຫ້ສາວສຸກດ້ວຍເດີ ເອົາໄວ້ໄປບຳລຸງຄັນເນາະພີ່ນ້ອງ ບຳລຸງເດັກເພິ່ນວ່າ. ໂດຍ ດີໃຈຫຼາຍໆ ພີ່ນ້ອງເອີຍ ທີ່ເພິ່ນຮັກແພງສາວສຸກເນາະ ຝາກເງິນໃຫ້ສາວສຸກ ຮູ້ວ່າສາວສຸກມີນ້ອງກະ ພີ່ນ້ອງ FC ເພິ່ນກະຍິນດີມາຫຼາຍໆເດ້ພີ່ນ້ອງເອີຍ ຍິນດີກັບສາວສຸກ ເພິ່ນກະຄອຍໃຫ້ຄຳແນະນຳເນາະ ບອກສາວສຸກບຳລຸງຈັ່ງຊັ້ນຈັ່ງຊີ້ເນາະ ບໍ່ຕ້ອງຄິດຫຼາຍອີ່ຫຍັງຫັ້ນນະ ເພິ່ນກະວ່າ ຮັກສາສຸຂະພາບ ເພິ່ນວ່າເນາະ ແນະນຳສາວສຸກຫຼາຍໆຢ່າງເນາະພີ່ນ້ອງ. ຂອບຄຸນ ຂອບຄຸນພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ ຮັກແພງສາວສຸກເນາະ. ສຳລັບຄລິບນີ້ຝາກພໍ່ແມ່ພີ່ນ້ອງກົດໄລ ກົດຕິດຕາມ ກົດແຊເດີ ແລະທີ່ສຳຄັນບໍ່ກົດຂ້າມໂຄສະນາ. ພົບພໍ້ກັນໃໝ່ຄລິບໜ້າເດີ ສະບາຍດີ ບາຍບາຍ.